ບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໄດ້ໄຂຂຶ້ນຢ່າງເປັນທາງການ, ເຊິ່ງມີຫຼາຍພິທີກຳສຳຄັນທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ ແລະ ເມື່ອຫວນຄືນໃນໄລຍະທີ່ພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ກໍໄດ້ມີການສະເຫຼີມສະຫຼອງພະທາດຫຼວງຢ່າງຍິ່ງໃຫຍ່ໃນຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີຂອງບຸນພະທາດຫຼວງວຽງຈັນຈົນເຖິງທຸກວັນນີ້. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ຢູ່ທີ່ເດີ່ນພະທາດຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ການນຳນະຄອນຫຼວງວຽງຈັນ, ມີຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ພ້ອມແຂກຖືກເຊີນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງບຸນພະທາດຫຼວງຈັດຂຶ້ນໃນວັນທີ 1 ຫາ 5 ພະຈິກ 2025 ນີ້ ຢູ່ທີ່ເດີ່ນສະໜາມຫຼວງ ແລະ ຢູ່ສູນການຄ້າລາວໄອເຕັກ ແມ່ນວັນທີ 1 ຫາ 9 ພະຈິກ 2025. ສຳລັບປີນີ້, ນະຄອນຫຼວງວຽງຈັນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວລາຍງານຕໍ່ພິທີວ່າ, ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ ຊາວນະຄອນຫຼວງວຽງຈັນ ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ພົ້ນເດັ່ນທີ່ສຸດ ແມ່ນໃນໄລຍະພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560. ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເລົ່າຂານກັນວ່າ ເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງພະມະຫາເຈດີ ເປັນການໃຫຍ່ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີບຸນພະທາດຫຼວງວຽງຈັນ ໃນເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີ ສືບຕໍ່ກັນມາ. ບຸນທາດຫຼວງປີນີ້ມີຫຼາຍພິທີສຳຄັນທາງສາສະໜາ ເປັນຕົ້ນແມ່ນ ໃນຕອນແລງຂອງວັນທີ 3 ພະຈິກ ຈະມີພິທີສູດປະລິດຕະມົງຄຸນ ທີ່ດ້ານໃນກົມມະລຽນພະທາດ, ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານວັນທີ 5 ພະຈິກ ໃນຕອນເຊົ້າ ຈະມີພິທີຕັກບາດ, ນອກຈາກນັ້ນໃນຕອນບ່າຍ ມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ເຊິ່ງຕະຫຼອດໄລຍະ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມງານ ແລະ ກິດຈະກຳປິ່ນອ້ອມ, ໂດຍຈະເລີ່ມແຕ່ເວລາ 7 ໂມງ 30 ນາທີ ຈົນຮອດເວລາ 23 ໂມງ 30 ນາທີ. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ອຸດສາຫະກຳໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ນອກນັ້ນໃນປີນີ້ຍັງໄດ້ເຊີນບັນດານະຄອນເພື່ອນມິດຕ່າງປະເທດເຊັ່ນ ຫວຽດນາມ, ຈີນ, ກຳປູເຈຍ, ໄທ ເຂົ້າມາຮ່ວມງານ ແລະ ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານຕື່ມອີກ. ໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງນະຄອນຫຼວງວຽງຈັນ, ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດທີ່ຍິ່ງໃຫຍ່ນີ້ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ຽວງານບຸນ ກໍຄື ທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງໃນປີນີ້ ໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ຄວາມສະຫງົບປອດໄພຮອບດ້ານ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາການນຳ ຕະຫຼອດຮອດຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ແຂ ກຖືກເຊີນ ກໍໄດ້ຮ່ວມເປີດງານວາງສະແດງສິນຄ້າໂອດອບ ໜຶ່ງເມືອງໜຶ່ງຜະລິດຕະພັນ ພ້ອມທັງທ່ຽວຊົມສິນຄ້າຫຼາກຫຼາຍຊະນິດ ທີ່ນຳມາວາງສະແດງ ແລະ ຈຳໜ່າຍໃນງານບຸນ, ຕະຫຼອດຮອດບັນດາຫ້ອງວາງສະແດງຈາກຫ້າງຮ້ານ, ອົງການຈັດຕັ້ງສາກົນຕ່າງໆ ກໍມີບັນຍາກາດທີ່ຟົດຟື້ນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າພາຍໃນໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ທັງເປີດໂອກາດໃຫ້ພາກສ່ວນທຸລະກິດຊາວຄ້າຂາຍ, ການຜະລິດຂອງຄອບຄົວຕົວແບບໄດ້ນຳສະເໜີສິນຄ້າສູ່ຜູ້ບໍລິໂພກໃຫ້ໄດ້ຮັບຮູ້ຢ່າງກວ້າງຂວາງອີກດ້ວຍ.